ພີ່ນ້ອງເອີຍເນາະ. ໃສລະ ຊິມືດໆແດ່ໜ້ອຍໜຶ່ງ. ກ່າວທັກທາຍສະບາຍດີເດີພີ່ນ້ອງ ກ່າວທັກທາຍສະບາຍດີກັນເບິດທຸກທ່ານ ເບິດສູ່ຄູ່ສູ່ຄົນເນາະ. ມາພໍ້ກັບບ່າວລີເນາະ ກັບຊ່ອງສາຍບຸນ Channel ພີ່ນ້ອງເອີຍເນາະ. ບ່າວລີກຳລັງເດີນທາງກັບແຕ່ເມືອງເຊໂປນພີ່ນ້ອງເອີຍເນາະ ກຳລັງຊິເດີນທາງ ກະມໍ່ໆໃກ້ຊິຮອດບ້ານແລ້ວແຫຼະ ກະຍັງອີກບໍ່ດົນປານໃດພີ່ນ້ອງເອີຍເນາະ. ກະເລີຍຊິມາອັດຄລິບລົງໃນຊ່ອງນີ້ກ່ອນເນາະພີ່ນ້ອງເນາະ. ໃນຊ່ອງບ່າວລີ ບໍ່ແມ່ນຊ່ອງບ່າວລີ ຊ່ອງສາຍບຸນ Channel ເນາະ ເປັນຊ່ອງໃໝ່ ເປັນຊ່ອງໃໝ່ອີກຊ່ອງໜຶ່ງ. ພໍດີທາງນ້ອງຊາຍເພິ່ນເອົາຊ່ອງໃຫ້ ກະເລີຍມາອັບລົງໃນຊ່ອງນີ້ແດ່ ເພາະວ່າພີ່ນ້ອງຫຼາຍຄົນກະອາດຈະຍັງບໍ່ຄຸ້ນເຄີຍ ແລະກະອາດຈະຍັງບໍ່ເຫັນບ່າວລີໃນຊ່ອງນີ້ ເພາະວ່າບ່າວລີຫາກະລົງບໍ່ກີ່ຄລິບເອງພີ່ນ້ອງເອີຍເນາະ. ຄືຊ່ອງນີ້ກະເປັນຊ່ອງນ້ອງບ່າວບົວພາ ເພິ່ນເປັນນ້ອງຊາຍ ເພິ່ນເຄີຍໄປກັບບ່າວລີແຕ່ກ່ອນ ແລະຊ່ອງມັນກະຜ່ານເບິດແລ້ວແຫຼະ ຜ່ານການສ້າງລາຍໄດ້ ຜ່ານອີ່ຫຍັງເບິດທຸກຢ່າງ. ແລ້ວບາດນີ້ນ້ອງເພິ່ນກະໄປຕໍ່ບໍ່ລອດ ເພິ່ນໄປເຮັດວຽກຢູ່ໄທ. ເພິ່ນກະຮູ້ວ່າບ່າວລີເຈີບັນຫາເລື່ອງຊ່ອງຫຼັກຖືກປິດ ຖືກແບນການສ້າງລາຍໄດ້ ເພິ່ນກະເລີຍເອົາຊ່ອງນີ້ໃຫ້ບ່າວລີ. ເພິ່ນວ່າ ອ້າຍ ຊ່ອງນີ້ເຮົາຍັງຢູ່ ວ່າຊັ້ນ ອ້າຍເອົາບໍ່ ເອົາໄປໃຊ້ ວ່າຊັ້ນນະ. ແຕ່ບໍ່ຮູ້ວ່າມັນຊິໄດ້ບໍ່ ຫຼືແນວໃດຫັ້ນນະ. ບ່າວລີກະເອົາມາເຊັກເບິ່ງ ມັນກະໂອເຄ ມັນກະໄດ້ຢູ່ພີ່ນ້ອງເອີຍ ມັນກະໄດ້ເບິດທຸກຢ່າງ. ແຕ່ຮູ້ສຶກວ່າຊ່ອງຈະປິດການມອງເຫັນໜ້ອຍໜຶ່ງ ເພາະວ່າຊ່ອງບໍ່ໄດ້ລົງດົນນະ ບໍ່ໄດ້ລົງຄລິບດົນ ແລ້ວກະການມອງເຫັນມັນກະບໍ່ຢາກເປີດກວ້າງປານໃດ ມັນກະຢາກປິດໜ້ອຍໜຶ່ງ. ບ່າວລີກະເລີຍມາທຳຄລິບນີ້ເນາະ ແຈ້ງພີ່ແຈ້ງນ້ອງຕື່ມວ່າຄລິບນີ້ ວ່າຊ່ອງນີ້ນະເປັນຊ່ອງຂອງບ່າວລີເດີພີ່ນ້ອງເດີ. ແຕ່ວ່າເອົາຕົວຕົນມາຢືນຢັນຊະ ແຕ່ວ່າຄລິບເກົ່າຂອງນ້ອງເພິ່ນກະຍັງຢູ່ ແຕ່ວ່າບ່າວລີລົງຄລິບໄປເບິ່ງດົນໆກ່ອນ ຖ້າວ່າມັນໄປຕໍ່ໄດ້ ດຽວຈະຄ່ອຍລົບຄລິບນ້ອງເພິ່ນໄປນຳຫຼັງ. ດຽວເບິ່ງຕົວຈິງກ່ອນວ່າຊ່ອງນີ້ມັນຊິໄປຕໍ່ໄດ້ບໍ່ຫັ້ນນະ. ເພາະວ່າມັນຢາກປິດການມອງເຫັນ ຄືບ່າວລີເວົ້າຫັ້ນແຫຼະ. ຖ້າບ່າວລີຊິລອງໃຊ້ເບິ່ງ ຊິລອງອັບຄລິບ ລອງອີ່ຫຍັງລອງເບິ່ງ ຖ້າມັນໄປບໍ່ລອດ ໄປຕໍ່ບໍ່ໄຫວ ແລ້ວກະອາດຈະເລີກໃຊ້ເນາະ ຈັ່ງຄ່ອຍວ່າກັນເບິ່ງກ່ອນ. ແຕ່ວ່າຊ່ອງຫັ້ນເປີດລາຍໄດ້ເບິດທຸກຢ່າງນັ້ນແຫຼະເນາະພີ່ນ້ອງເນາະ ກະຈັ່ງຄ່ອຍວ່າກັນ. ບ່າວລີເດີນທາງຄົນດຽວພີ່ນ້ອງ ເດີນທາງຄົນດຽວ ຄົນດຽວດຽວດາຍ ເດີນທາງມາແຕ່ເມືອງເຊໂປນ ເມື່ອຂຶ້ນໄປຖ່າຍຄລິບຖ່າຍທຳຢູ່ພຸ້ນ ຂຶ້ນໄປສອງຄືນ. ລອບນີ້ກະບໍ່ໄດ້ໄປດົນ ເພາະວ່າມື້ອື່ນນີ້ກະຊິພາຕູ້ແມ່ຂ້າມໄປຟອກໄຕຄືເກົ່າອີກເນາະ ມື້ວັນເສົາ. ບ່າວຕຽງຍັງບໍ່ໄດ້ກັບແຕ່ລາວໃຕ້ພີ່ນ້ອງ ກະເລີຍເຮົາກະຍັງຖືກເວນບ່າວລີຢູ່ ແບບປ່ຽນເວນກັນນະ ປ່ຽນກະກັນ. ກະຊ່ວງນີ້ກະຊິແລ່ນໜ້າແລ່ນຫຼັງແດ່ໜ້ອຍໜຶ່ງ ແຕ່ວ່າບ່າວຕຽງກະຮູ້ສຶກວ່າກະຈະມາແລ້ວແຫຼະ. ຖ້າບ່າວຕຽງມາແລ້ວ ເຮົາກະອາດຈະໄດ້ທຳງານເຕັມທີ່ແດ່ເນາະ ປ່ຽນກັນ ເພາະວ່າບ່າວຕຽງກະເພິ່ນລົງໄປລາວໃຕ້ ລົງໄປເບິ່ງສວນກາເຟ ລົງໄປເກັບການເກັບງານເພິ່ນຢູ່ລຸ່ມພຸ້ນ ທາງນັ້ນກະໄດ້. ສວນກາເຟກະຄືວ່າມີບັນຫາແດ່ໜ້ອຍໜຶ່ງວ່າຊັ້ນ ເລື່ອງດິນເລື່ອງດອນບໍ່ແນວໃດ ອັນນັ້ນກະໄດ້ ກະເຈີຄວາມທຸກໄປຄົນລະແບບເນາະພີ່ນ້ອງເນາະ. ເລື່ອງຊ່ອງຫຼັກຂອງບ່າວລີກະຍັງແກ້ບໍ່ຕົກແກ້ບໍ່ແຕກເດີພີ່ນ້ອງ ຍັງແກ້ບໍ່ໄດ້ຢູ່ ຍັງເຮັດຫຍັງບໍ່ໄດ້ຕອນນີ້ຫັ້ນນະ ຍັງແກ້ບັນຫາບໍ່ໄດ້. ອາຈານໃຫຍ່ເພິ່ນກະຍອມ ຍັງລໍຖ້າອີກມື້ໜຶ່ງທີ່ມັນໃຫ້ຍື່ນອຸທອນ ແຕ່ວ່າເຮົາຫາວິທີແກ້ເບື້ອງຕົ້ນນີ້ຍັງແກ້ບໍ່ໄດ້ ຍັງລໍ YouTube ເພິ່ນນັດມື້ໃຫ້ຍື່ນອຸທອນອີກເທື່ອໜຶ່ງ ອາດຈະໄດ້ອັດຄລິບອັດຫຍັງຍື່ນອຸທອນໄປ ແລ້ວເບິ່ງກ່ອນວ່າມັນຊິອະນຸມັດໃຫ້ບໍ່ AI ເພິ່ນຊິວ່າແນວໃດ. ແລ້ວກະຖ້າບໍ່ໄດ້ກະແມ່ນອາດຈະເປັນ 90 ມື້ນະ ເປັນ 90 ມື້ຈັ່ງຫາວິທີຍື່ນອີກ ຈັ່ງຫາວິທີເຮັດອີກນະ. 90 ມື້ກະຄື 3 ເດືອນ ແຕ່ວ່າໃນໄລຍະເວລາ 3 ເດືອນນີ້ ເຮົາກະ ໂອ້ ຮູ້ສຶກວ່າມັນດົນແຮງສຳລັບການເຮັດ YouTube ຂອງເຮົາ ເພາະວ່າເຮົາເຄີຍມີສອງຊ່ອງ ມາເຫຼືອຊ່ອງດຽວບາດນີ້ພີ່ນ້ອງເອີຍເນາະ. ແຕ່ກະຍັງໄຄກວ່າບໍ່ມີຈັກຊ່ອງເລີຍນະ ຍັງເຫຼືອຊ່ອງໜຶ່ງກະຍັງໄຄ ລົງຄລິບໄດ້ຕະຫຼອດຢູ່ ບ່າວລີກະໄດ້ ຄືຊ່ອງບ່າວລີສະພານບຸນ Channel ຫັ້ນແຫຼະ ກະລົງຄລິບຊ່ອງນັ້ນຢູ່ປົກກະຕິຕອນນີ້ກະໄດ້ ແລະອາດຈະເອົາມາລົງໃນຊ່ອງນີ້ນຳແດ່ ຄືຊ່ອງບ່າວລີຖ່າຍຕອນນີ້ແຫຼະ ກະເປັນຊ່ອງສຳລອງອີກຊ່ອງໜຶ່ງ ແຕ່ລອງເບິ່ງວ່າເພິ່ນຊິເປັນແນວໃດ ແຕ່ຢ້ານແຕ່ມັນປິດການມອງເຫັນຫັ້ນແຫຼະ ຄືບ່າວລີເວົ້ານີ້ແຫຼະ. ຈິງໆຫັ້ນຄລິບ ບາງຄລິບເຮົານະ ຄລິບເປັນຄລິບທີ່ດີ ຄລິບໜ້າຕິດຕາມໄດ໋ພີ່ນ້ອງ ແຕ່ວ່າມັນ ຢູທູບເພິ່ນບໍ່ດັນ AI ເພິ່ນບໍ່ດັນໃຫ້ ມັນກະ ພີ່ນ້ອງກໍບໍ່ເຫັນຄືເກົ່າຫັ້ນນະ. ມັນກະເປັນອັນ ຊ່ອງມັນບໍ່ເປີດກວ້າງຫັ້ນນະ ກໍບໍ່ຮູ້ຊິວ່າແນວໃດ. ບ່າວລີອອກເດີນທາງຕັ້ງແຕ່ 1 ທຸ່ມ ຕັ້ງແຕ່ 1 ທຸ່ມເຄິ່ງບໍ 7 ໂມງເຄິ່ງ ຕອນນີ້ 10 ໂມງ 15 ນາທີ ເດີນທາງ 2 ຊົ່ວໂມງກວ່າລະ ພີ່ນ້ອງເນາະ ແທບຈະວ່າເກືອບໆ 3 ຊົ່ວໂມງລະ 2 ທຸ່ມ 3 ທຸ່ມ 4 ທຸ່ມ 2 ຊົ່ວໂມງປາຍ 3 ທຸ່ມເຄິ່ງ 2 ທຸ່ມເຄິ່ງ ບ່າວລີເດີນທາງມາ ທຸ່ມເຄິ່ງ 2 ທຸ່ມເຄິ່ງ 3 ທຸ່ມເຄິ່ງ 4 ທຸ່ມ ແມ່ນລະ ເກືອບຊິຮອດ 3 ຊົ່ວໂມງລະ ເດີນທາງ. ບ່າວລີກໍຂັບລົດບໍ່ໄດ້ຄ່ອຍໄວປານໃດພີ່ນ້ອງເອີຍ 60 70 80 ປະມານນີ້ 90 ໜ້ອຍນັກຊິຮອດ 100 ຂັບລົດມາເລື້ອຍໆ ພີ່ນ້ອງເອີຍເນາະ. ຂຶ້ນໄປແຈ້ງຂ່າວດີນ້ອງປັອບແດ່ ຂຶ້ນໄປແຈ້ງຂ່າວດີນ້ອງປັອບ ກະໄດ້ຍິນທີມງານເວົ້າຄ່າວໆວ່າ ຖ້າຢູ່ຄົບກັນແລ້ວຊິ ເລື່ອງນ້ອງປັອບນັ້ນຊິອາດຈະນັດກັນຊື້ທີ່ດິນມື້ວັນອາທິດນີ້ ຖ້າເປັນໄປໄດ້ນະ ຖ້າວ່າພຽບພ້ອມ ເພາະວ່ານ້ອງປັອບເພິ່ນຢຸດງານມື້ວັນອາທິດນີ້ ແລ້ວກະແຈ້ງກັນ ຄຸຍກັນຢູ່ ເພາະວ່າບ່າວຈັນເພິ່ນສົ່ງມາຫາ ງົບມັນມີນຳບ່າວລີ ບ່າວຈັນ ບ່າວບຸນບ້ານປ່າ ຄືວ່າມີນຳບ່າວບຸນສາລະວັນນຳແດ່ ແລ້ວກໍມີນຳບ່າວຕູນນຳແດ່. ບ່າວຕູນມີລ້ານໜຶ່ງ ນຳບ່າວລີມີ 6 ລ້ານປາຍ ນຳບ່າວຈັນມີ 5 ລ້ານ ນຳບ່າວບຸນບ້ານປ່າມີ 10 ລ້ານ ແຕ່ນຳບ່າວບຸນສາລະວັນນີ້ບໍ່ຮູ້ວ່າເທົ່າໃດນະ. ແຕ່ວ່າຄ່າດິນນີ້ ຄ່າຊື້ທີ່ດິນໄດ້ຍິນຄ່າວໆວ່າ ຄືວ່າ 15 ລ້ານ ປະມານນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບ່າວລີເອງກະອາດຈະຍັງບໍ່ໄດ້ຂຶ້ນໄປນຳ ຖ້າເປັນມື້ວັນອາທິດ ກໍແຈ້ງທີມງານໄປແລ້ວ ບອກວ່າຖ້າຂຶ້ນບໍ່ທັນກໍແມ່ນໃຫ້ ອັນນ່າ ທີມງານຊື້ກັນກ່ອນເລີຍ. ເງິນໃນສ່ວນຂອງບ່າວລີນີ້ອາດຈະເກັບໄວ້ທາງອື່ນນະ ເກັບໄປເຮັດແນວອື່ນ ເກັບໄປຊື້ເສົາເຮັດເຮືອນເຮັດຫຍັງກໍວ່າໄປ ພີ່ນ້ອງເອີຍເນາະ ການຊ່ວຍເຫຼືອນ້ອງປັອບ. ແຕ່ວ່າຈິງໆແລ້ວເຈົ້າພາບເພິ່ນ ຜູ້ເປັນເຈົ້າຂອງເງິນນີ້ກໍຄືທາງອາຈານເພິ່ນກໍ ເພິ່ນເຈດຕະນາຢາກຮ່ວມຊື້ທີ່ດິນນຳຫັ້ນນະ ແຕ່ຄືຢ້ານບ່າວລີຕິດພາລະກິດແຫຼະ ຢ້ານຂຶ້ນໄປຊື້ນຳທີມງານບໍ່ໄດ້ແຫຼະ ກໍໃຫ້ທີມງານຊື້ໄປກ່ອນ ເພາະວ່າເງິນນຳທີມງານກໍອາດຈະພໍຢູ່ລວມໆກັນຫັ້ນນະ ບໍ່ກ່ຽວກັບຂອງບ່າວລີ ຂອງບ່າວລີຕ່າງຫາກ. ຖ້າວ່າບ່າວລີໄດ້ຂຶ້ນໄປນຳ ກໍແມ່ນເຮົາຈະອອກກັນຄົນລະລ້ານ 2 ລ້ານ 3 ລ້ານ 4 ລ້ານກໍວ່າກັນ ເພາະວ່າໃຜກໍຢາກຮ່ວມເລື່ອງຊື້ທີ່ດິນຫັ້ນນະ. ແຕ່ວ່າຖ້າມັນບໍ່ໄດ້ກໍບໍ່ເປັນຫຍັງ ເພາະວ່າບ່າວລີກໍຊິໄວ້ຊ່ອຍແນວອື່ນ ມັນກໍເປັນການຊ່ອຍນ້ອງປັອບຄືກັນຫັ້ນນະ. ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ເລື່ອງການຊ່ອຍເຫຼືອນ້ອງປັອບເຮົາກໍເປັນສາວກຳພ້າຜູ້ໜຶ່ງທີ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຄ່ອນຂ້າງຫຼາຍຢູ່ເມືອງເຊໂປນເນາະ ພີ່ນ້ອງເນາະ ເປັນເຄສໆໜຶ່ງ ສຳລັບເລື່ອງນ້ອງປັອບ. ມື້ນີ້ກໍບ່າວລີບໍ່ໄດ້ໄປລ່ຳໄປລານ້ອງເພິ່ນຊ້ຳ ຄ່ຳກ່ອນ ໂອ້ ມາບໍ່ທັນ ແຕ່ໄປບໍ່ທັນ ຈິງໆກໍໄປທັນຢູ່ດອກ ແຕ່ວ່າເຮົາຢ້ານມັນເດິກ ເຮົາເດີນທາງຄົນດຽວ ແລ້ວຢ້ານມັນ ໂອ້ ຢ້ານມາເດິກຫຼາຍ ແລ້ວກໍມັນຄືຊິໂພດ ກໍເລີຍສົ່ງຂໍ້ຄວາມໄປຫານ້ອງເພິ່ນວ່າ ອ້າຍບໍ່ໄດ້ໄປຫາເດີ ອ້າຍກັບກ່ອນ ພີ່ນ້ອງເອີຍເນາະ ບໍ່ໄດ້ໄປລ່ຳລາເພິ່ນຊ້ຳ ມີແຕ່ໄປຫານ້ອງແຕງຈິງກັບນ້ອງດອກແຄ ສາວສີດອກແຄ ໄປມອບເງິນໃຫ້ເພິ່ນ ແລ້ວກໍຕອນແລກວ່າຊິແວະຫານ້ອງປັອບຢູ່ ແຕ່ວ່າກໍແວະບໍ່ທັນ ພີ່ນ້ອງເອີຍເນາະ ມັນຄ່ຳກ່ອນ. ແລ້ວກໍຢູ່ບ້ານນີ້ກໍມີເຄສຂອງນ້ອງຟ້ານ້ອງງາ ເປັນເຄສສອງສາວທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຄ່ອນຂ້າງຫຼາຍນະ ຫຼາຍພໍສົມຄວນຢູ່ ນ້ອງໆເພິ່ນນີ້ກໍໄດ້ ພີ່ນ້ອງເອີຍເນາະ ກໍຖືວ່າເຕີບໜຶ່ງ ເປັນເຄສໃໝ່ປ້າຍແດງທີ່ບ່າວແກ້ວໄປພໍ້ ເພິ່ນແນະນຳໃຫ້ບ່າວລີໄປຫາໄປເບິ່ງໄປຊ່ອຍກັນວ່າຊັ້ນດອກ ກໍຈັ່ງຄ່ອຍວ່າກັນ. ເຄສສອງສາວນີ້ກໍໄດ້ ມີແຕ່ບ່າວລີມີເວລາກໍຊິໄປຄ່ອຍດັນຄ່ອຍຊ່ອຍເພິ່ນ ເພາະວ່ານ້ອງຟ້ານີ້ກະເປັນຜູ້ສາວ ກຳລັງເປັນຜູ້ສາວນະ ເປັນນ້ອງຄົນໜຶ່ງທີ່ພໍ່ແມ່ແຍກທາງກັນ ແລ້ວກະການເວົ້າການຈາ ກິລິຍາມາລະຍາດກະໂອເຄດີເນາະ ຕາມບ່າວລີເບິ່ງມາກໍໄດ້ ແລ້ວກະເປັນຄົນທີ່ໜ້າຕາຄ່ອນຂ້າງຜູ້ຈົບຜູ້ງາມ ແລ້ວກະພໍ່ແມ່ແຍກທາງກັນ ຄອບຄົວຄ່ອນຂ້າງຊິບໍ່ສົມບູນແຫຼະ ເພາະແມ່ກະໄປທາງແມ່ ພໍ່ກະໄປທາງພໍ່ ນ້ອງເພິ່ນຫັ້ນຢູ່ນຳປ້າ ຢູ່ນຳປ້າແຫຼະ. ທາງ FC ກໍໃຫ້ຄວາມສົນໃຈຫຼາຍ ແມ້ແຕ່ໂທລະສັບເຄື່ອງໜຶ່ງ ນ້ອງກໍຍັງບໍ່ມີໃຊ້ ກໍເລີຍວ່າຫຼາຍຄົນກໍເລີຍວ່າໃຫ້ຄວາມສົນໃຈກັນຫຼາຍຢູ່ພໍສົມຄວນ ທາງນີ້ກໍໄດ້ເນາະ. ສຳລັບນ້ອງຟ້ານະ ອາຍຸກຳລັງ 14 ປີ ກຳລັງຊິເຂົ້າ 15 ປີວ່າຊັ້ນເນາະ. ແມ່ໄປເອົາຜົວໃໝ່ ພໍ່ຫັ້ນເປັນບ້າ ສະຕິສະຕັງບໍ່ຄ່ອຍດີ ກະພໍ່ໄປຢູ່ທາງພໍ່ ແມ່ໄປຢູ່ທາງແມ່ ແມ່ກໍໄປຢູ່ນຳຜົວໃໝ່ ພໍ່ກໍຢູ່ນຳບ້ານເພິ່ນ. ກະນ້ອງເພິ່ນກະບໍ່ໄດ້ຕິດຕໍ່ຫາໃຜເລີຍ ແຕ່ຢູ່ນຳປ້າ ຢູ່ນຳປ້ານຳລຸງເນາະ. ນ້ອງງາ ອີກຄົນໜຶ່ງກະນ້ອງງາ ຄືເພິ່ນຢູ່ນຳກັນຫັ້ນແຫຼະ. ນ້ອງງາກະຄອບຄົວນີ້ສົມບູນ ພໍ່ແມ່ມີ ແຕ່ວ່າພໍ່ຫັ້ນພິການ ພິການຕາ ຫູໜວກຕາບອດນະ ວ່າແລ້ວກໍໄດ້ ແບບວ່າບໍ່ໄດ້ຍິນຫຍັງເລີຍ ແລ້ວກໍເຖົ້າເວົ້າໃກ້ໆ ຮ້ອງໃສ່ດັງໆ ຈັ່ງໄດ້ຍິນ. ຕາກໍບອດ ບໍ່ໄດ້ເຫັນຫຍັງເລີຍ. ກໍບໍ່ຮູ້ວ່າຊິສົງສານໃຜ ເບົາລີກໍມັນພໍໆກັນນະ ລຳບາກພໍໆກັນ ແລະ ເຮືອນຊານເຂົາເຈົ້າກໍຢູ່ນຳກັນ ຢູ່ກິນນຳກັນ ໄປນຳກັນ ໄປໃສມາໃສໄປນຳກັນ ນ້ອງງານ້ອງຟ້າເພິ່ນກໍໄດ້ ແລ້ວກໍໄປກ້ານຂຽດກ້ານກົບຫຍັງກໍພໍໆກັນນະ ໄປນຳກັນ ແລ້ວກໍ FC ກໍໃຫ້ຄວາມສົນໃຈກໍບໍ່ນ້ອຍໜ້າໄປກວ່າກັນ ທັງສອງຄົນກໍບາບເບິດສອງຫັ້ນແຫຼະເນາະ. ຄອບຄົວກໍໄຮ່ນາຕາກ້າກໍພໍມີ ຕົວນີ້ກໍພໍມີ ແຕ່ວ່າເຮືອນຊານນ້ອງກໍຄ່ອນຂ້າງຊິຢູ່ກັນລຳບາກ ຢູ່ກັນຫຼາຍຄົນ ແລ້ວກໍເຮືອນກໍເອົາຝາໄມ້ກະຈາດບໍ ແລ້ວກໍສັງກະສີເກົ່າຕອກໃສ່ຕີໃສ່ ມັນກໍບໍ່ສົມບູນປານໃດຫັ້ນແຫຼະ ເວົ້າງ່າຍໆກໍໄດ້ ພີ່ນ້ອງເນາະ. ເປັນເຄສໜຶ່ງທີ່ວ່າເບົາລີເຫັນແລ້ວກໍກະບາບນ້ອງໆຢູ່ ພີ່ນ້ອງກໍໃຫ້ຄວາມສົນໃຈຫຼາຍພໍສົມຄວນ ທາງນີ້ກໍໄດ້ ກໍຈັ່ງຄ່ອຍວ່າກັນ ພີ່ນ້ອງເອີຍ. ທາງໃດກໍພໍທາງນັ້ນ ຈັກທາງໃດທາງຢາ ເຄສແຕ່ລະເຄສກໍໄດ້ ມີແຕ່ຄົນລຳບາກປາກໝອງ ກໍຊ່ອຍກັນໄປ ສ່ຳຊ່ອຍໄດ້ຫັ້ນແຫຼະ ພີ່ນ້ອງເອີຍ. ຈິງໆ ເຮົາກໍຢາກຊ່ອຍໃຫ້ໄດ້ເບິດທຸກຄົນຫັ້ນແຫຼະ ແຕ່ວ່າກໍເບິ່ງຕາມກຳລັງ ເບິ່ງຕາມເຫດປັດໄຈ ຄືຊ່ວງນີ້ເອງກໍເບົາລີກໍມັນວຸ່ນໆກັບເລື່ອງຊ່ອງຢູ່ ມັນຊິເອົາຊ່ອງໃດ ຊ່ອງນັ້ນຊ່ອງນີ້ ແຕ່ວ່າຍັງດີເທົ່າມີຊ່ອງສຳລອງ ຄືຊ່ອງເບົາລີສະພານບຸນ Channel ແລ້ວກະນ້ອງເພິ່ນເອົາຊ່ອງໃໝ່ມາໃຫ້ ເຮົາກໍໂຕ້ເຮັດຄລິບນັ້ນໂນ່ນນີ້ລົງ ມັນກໍລຳບາກ ຄລິບມັນກໍບໍ່ຄ່ອຍຢາກດັນນະ ຄືຊ່ອງນີ້ກໍມັນບໍ່ໄດ້ລົງດົນເດ້ ກໍຍາກດຶງໜ້າດຶງຫຼັງຢູ່ ຈັກແນວໃດ. ຄິດໄປຫຼາຍເລື່ອງຫຼາຍລາວ ເລື່ອງເງິນໃນບັນຊອກບັນຊີ ມັນກໍຍັງບໍ່ໄດ້ ຂອງເບົາລີທາງນັ້ນກໍໄດ້ ເລື່ອງເງິນທີ່ ເງິນເດືອນ YouTube ທີ່ເບົາລີສ້າງມາເບິດເດືອນ ກໍບໍ່ຮູ້ວ່າເພິ່ນຊິຊຳລະໃຫ້ບໍ່ ກໍຍັງລຸ້ນກັນຢູ່ນີ້ ກໍລຸ້ນໃຈຈົດໃຈຈ່ໍ ຈັກຊິແນວໃດ ພີ່ນ້ອງເອີຍເນາະ. ທາງນີ້ແຫຼະພີ່ນ້ອງເອີຍ ຮອດເມືອງເຊໂນແລ້ວເນາະ ເມືອງອຸທຸມພອນ ບໍ່ແມ່ນເມືອງເຊໂນດອກ ແຕ່ວ່າເວົ້າເຊໂນນີ້ ເຂົາເຈົ້າກໍແທບຈະບໍ່ຮູ້ກັນເບິດແລ້ວແຫຼະ. ເດີນທາງ 3 ຊົ່ວໂມງເຕັມໆ ຮອດພີ້ໄດ໋ພີ່ນ້ອງ ແທບຈະວ່າບໍ່ໄດ້ຄ່ອຍຈອດໃສເລີຍ ເບົາລີນະ ຈອດນິດໜ້ອຍ ຈອດເຕີມນ້ຳມັນ ແລ້ວກໍຈອດຍ່ຽວຫຍັງເລັກນ້ອຍ ເຂົ້າຫ້ອງນ້ຳ ແລ້ວກໍຍາວເລີຍ. ແຕ່ວ່າບາງຄົນຂັບລົດໄວກໍຊົ່ວໂມງແກ່ໆເດ້ພີ່ນ້ອງ ຊົ່ວໂມງປາຍໆຮອດພີ້ ຈິ້ວທ່ຽວມາ ບາງຄົນກໍ 2 ຊົ່ວໂມງ ແລ້ວເບົາລີນີ້ລະດັບ 3 ພຸ້ນແຫຼະ ແຕ່ເກົ່າກໍມີແຕ່ປະມານນີ້ແຫຼະ 3 ຊົ່ວໂມງຈັ່ງໄດ້ຮອດພີ່ນ້ອງເອີຍເນາະ. ເດີນທາງກໍຄ່ອນຂ້າງຍາວໄກພໍສົມຄວນ. ເຂົ້າລິມາດບໍ່ ເບິ່ງລູກສາວວ່າເພິ່ນຊິເອົາຫຍັງຢູ່ບໍ່ ຊື້ນ້ຳຊື້ໃນ ຊື້ແນວຢາກແນວກິນພີ່ນ້ອງເອີຍ ຊື້ນົມ ນົມເພິ່ນຍັງຢູ່ບໍ່ ຈັ່ງໃດ ປຶບປັບ ປຶບປັບ ຕະຣັບ ປຶບປຶບ ຕະຣິບ ປຶບປັບ ໂອເຄ ໄປ ເບົາລີກໍມີແຕ່ຂໍໂຕກ່ອນໄດ໋ ບາດນີ້ພີ່ນ້ອງເອີຍ ຂໍໂຕເດີນທາງເຂົ້າໄປລິມາດກ່ອນ ທີ່ໂຊໂທລະສັບລູກສາວກ່ອນ ວ່າເພິ່ນຊິເອົາຫຍັງເນາະ. ກໍຝາກແດ່ເດີພີ່ນ້ອງ ຝາກຊ່ອງໃໝ່ເບົາລີແດ່ ຊ່ອງເບົາລີ ຊື່ຊ່ອງວ່າສາຍບຸນ Channel ເນາະ. ຝາກພີ່ຝາກນ້ອງເປັນກຳລັງແຮງໃຈໃຫ້ແດ່ ຢູ່ດີມີແຮງໂຊກໝານ. ບາຍບາຍພີ່ນ້ອງເດີ ໂດຍ.